ສະບາຍດີທຸກຄົນ, ມື້ນີ້ລານາງໄປທ່າແຂກນະທຸກຄົນນະ ແລ້ວກະຫຼາຍຄົນບອກຂໍໃຫ້ມັດຜົມແດ່, ມື້ນີ້ລານາງມັດແລ້ວເດີທຸກຄົນເດີ. ລານາງຕັ້ງໃຈພາທຸກຄົນໄປປ່ຽນບັນຍາກາດເລີຍທຸກຄົນ. ຕອນນີ້ຫາກໍອອກມາຈາກທາງບ້ານເນາະທຸກຄົນເນາະ, ຫາກໍອອກມາແຕ່ທາງບ້ານເນາະທຸກຄົນ ປະມານນີ້ເບິ່ງ. ນີ້ທຸກຄົນ ຕອນນີ້ຮອດນີ້ແລ້ວເນາະທຸກຄົນເນາະ, ຮອດບ້ານຫຍັງວະທຸກຄົນ ບ້ານແຖວໆນີ້. ເພື່ອຊິຮອດທ່າແຂກອີກປະມານ 1 ຊົ່ວໂມງເນາະທຸກຄົນ. ນີ້ ໄປກັນຕໍ່. ຕະຫຼາດທຸກຄົນ ຕະຫຼາດນ້ຳດິກທຸກຄົນ. ອັນນີ້ຢູ່ເຂດນອກບ້ານທຸກຄົນ, ອອກມາຈາກນອກບ້ານລານາງແລ້ວທຸກຄົນ. ນີ້ ປະມານນີ້ເນາະທຸກຄົນ. ວັດວາອາຮາມທຸກຄົນ. ຮ້ານກິນນະຈ໊ະທຸກຄົນ. ມີຫຍັງເນາະ? ແມ່ນ ພີ່ນະ ເບິ່ງນະ. ຕໍ່ເບິ່ງກັນ ຕໍ່ເບິ່ງ. ພີ່ຢູ່ພາກພີ່ເດ້. ແມ່ ອັນນີ້ເຂົ້າມາໃນທ່າແຂກກັນເດີທຸກຄົນ. ອັນນີ້ມີເດັກນ້ອຍໃຫ້ ຢາກໄດ້ເຄື່ອງຫຼິ້ນ. ແນວໃດບໍ່? ຂ້າງໃນບໍ່ໃສ່ໂລດຊັ້ນ. ມາແຈນີ້ກັນທຸກຄົນ. ອັນນີ້ແມ່ນຫຍັງວະ? ໝາກເຜັດ. ແມ່ໄປພາຂອງຝາກ. ເຂົ້າຈີ່. ບໍ່ແມ່ນ ບໍ່ແມ່ນກັບອັນນັ້ນ. ໄປຫຍັງ? ນີ້ນະ. ມາກິນເຝີທຸກຄົນ ກິນເຝີ. ເຝີ ອັນນີ້ກໍຄືແບບເຂົາເຈົ້າປິດເບິດລະ ເບິ່ງ ເຝີມາຮອດແລ້ວເດີທຸກຄົນ ເບິ່ງ ເຝີປະມານນີ້ເນາະທຸກຄົນເນາະ ເບິ່ງເຝີ ເບິ່ງເດີ ດຽວຊິຄົນ ທຸກຄົນ ດຽວຊິຊິມນ້ຳເບິ່ງກ່ອນ. ນ້ຳປາໃສ່ ແລ້ວກະຊີອິ້ວ ຊີອິ້ວ ທຸກຄົນ ແລ້ວກະຊິຕາມດ້ວຍຊອສບັກເລັ່ນ ໃສ່ອີກ ໃສ່ອີກ ໝົດ ແລ້ວກະຊິຕາມດ້ວຍບັກເຜັດ ເອົາຕົວນີ້ກະໄດ້ ບີບບັກນາວໃສ່ສົ້ມໆ ບັກເຜັດນະທຸກຄົນ ແລ້ວກະຊິ ບີບບັກນາວໃສ່ສົ້ມໆ ຢ່າໃສ່ຫຼາຍ ມັນຫວານລະ ແລ້ວກໍບີບບັກນາວໃສ່ ພາຍນອກກະຊິເປັນປະມານນີ້. ຄົນ ຕອນນີ້ເບິ່ງ ອ້າວ ໃກ້ຊິເມືອ ເບິ່ງໂຄດຮ້ອນ ແບບຮ້ອນຄືແບບຊິລະເບີດເລີຍທຸກຄົນ ເບິ່ງ ອາກາດກະຮ້ອນອີກຢ່າງ ລົດກະຮ້ອນອີກທຸກຄົນ ເບິ່ງ ເບິ່ງອາກາດທຸກຄົນ ຕອນນີ້ແບບແດດ ແດດສ່ອງໜ້າສ່ອງຕາ ເບິ່ງ ຮ້ອນຈົນຊິເປັນໄຟແລ້ວເນາະທຸກຄົນເນາະ. 3 ໂລກະ 20 ເອົາໂລ 8. ແມ່ໂທບອກພໍ່ດູ ໄປຊື້ນ້ຳມະນາວ ລາວບໍ່ທັນມາ. 8 là chị phải phụ của 380. Thế, tháng tới này là nó ມັນແມ່ນຫອມນະ ຫອມ ໂອ້ ເທົ່າໃດນີ້ ພັນ ຊື້ໂລ 40 ຂາຍ 30. ໂອ້ ລູກສາວໄປນຳ ເຫັດ ແມ່ນຫຍັງອັນນີ້ ຜັກບົ້ງ ແມ່ເອົາຜັກບົ້ງນຳ ແມ່ເອົາ 10 ພັນມາເຮີ້ຍ ຜັກບົ້ງນຳ. ກ່ອງສີສົ້ມ. ເອີຍ ດຽວນະ. ເມື່ອມາຕອນແລງກໍຊິປະມານນີ້ ຮ້ານຫຍັງກໍປິດໄປໝົດລະ ບາງຮ້ານກໍຍັງເປີດຢູ່. ດຽວໄປເບິ່ງກັນຕໍ່ ວ່າຊິໄປເບິ່ງ. ຄົນກຳລັງອອກເມືອທຸກຄົນ ຕອນນີ້ກຳລັງອອກ ໃກ້ຊິຮອດທາງອອກແລ້ວທຸກຄົນ. ປ່ອຍໃຫ້ເຊົ່າ ເຂົາຈະປ່ອຍໃຫ້ເຊົ່າແລ້ວທຸກຄົນ. ຈຳເລີຍ ມັນລະຕົກແລ້ວ. ຮ້ານອາຫານອາຫຍັງເນາະທຸກຄົນ ອັນນີ້ກໍຮ້ານຂະໜົມຂະໜິມ ກັບແມ່ຄ້າເພິ່ນຢືນຂາຍ. ນີ້ທຸກຄົນ ເບີເກີເນາະທຸກຄົນ ອັນນີ້ເບີເກີຂາໄກ່. ອັນນີ້ຮ້ານອາຫານຫວຽດເນາະທຸກຄົນ ຂອງຄົນປະເທດຫວຽດ. ຢູ່ລາວກໍມີເຊເວັ່ນຄືກັນເດີທຸກຄົນ. ອັນນີ້ໃນເຊເວັ່ນເດີທຸກຄົນ. ເຊເວັ່ນທີ່ລາວເປັນແບບນີ້ເດີທຸກຄົນເດີ. ນີ້ ຫຼານນາງບໍ່ໄດ້ເຂົ້າເນາະຄົນ ຫຼານນາງເງິນບໍ່ຫຼາຍ ບໍ່ກ້າເຂົ້າ ບໍ່ກ້າເຂົ້າ ຢ້ານບໍ່ມີເງິນຊື້. ຖ້າມີຫຼານນາງມາລອບໜ້າ ຖ້າຫຼານນາງມີເງິນແລ້ວ ຫຼານນາງຊິເຂົ້າໄປໃຫ້ເບິ່ງເດີທຸກຄົນເດີ ວ່າມັນມີອີ່ຫຍັງແດ່. ນີ້ທຸກຄົນ ຕອນນີ້ກຳລັງອອກເລີຍທຸກຄົນ. ອັນນີ້ແຫຼະທ່າແຂກເນາະທຸກຄົນ ນີ້ ອັນນີ້ລະ ອັນເປັນຕຶກໃຫຍ່ໆນີ້ແຫຼະທ່າແຂກເນາະທຸກຄົນ. ນີ້ລະ ໃນເມືອງທ່າແຂກເນາະທຸກຄົນ. ອັນນີ້ລະເຂົາເຈົ້າກໍເຂົ້າໄປແລ້ວ ເຊເວັ່ນມັນມີຫຼາຍໝ່ອງເດີທຸກຄົນເດີ. ອັນນີ້ກໍຄືໝ່ອງທາງຂຶ້ນທ່າແຂກເລີຍທຸກຄົນ. ນີ້ ເບິ່ງປະມານນີ້ທຸກຄົນ ປະມານນີ້ເນາະ. ອັນນີ້ກໍຊິແບບຮ້ານຂະໜົມ ຮ້ານຫຍັງຫຼາຍຢ່າງເນາະທຸກຄົນ ຢູ່ທ່າແຂກເປັນແບບນີ້ທຸກຄົນເບິ່ງ. ນີ້ຮ້ານເຂົ້າຊອກເຂົ້າສານ ໂທລະສັບ ອີ່ຫຍັງມີເບິດ. ນີ້ ນີ້ຈ້າທຸກຄົນ ອັນນີ້ຮ້ານເຂົ້າຈີ່ ຮ້ານ ແລ້ວກໍລົດສອງລໍ້ສາມລໍ້ມີໝົດທຸກຄົນ. ເຂົາເຈົ້າຂຶ້ນລົດສອງລໍ້ ປະມານນັ່ງຫຼັກ 3 ໄປຫາຫຼັກ 2 ອີ່ຫຍັງນີ້ກໍປະມານ 20-30 ພັນ ແລ້ວເຂົາເຈົ້າເກັບເນາະທຸກຄົນ. ອັນນີ້ມີຮ້ານຕູ້ຊັກຜ້າ ຮ້ານຕູ້ຊັກຜ້າ ຮ້ານຫຍັງມີຫຼາຍຢ່າງທຸກຄົນ. ພັດຫຼອກພັດລົມ ອັນນີ້ແຫຼະພັດລົມ. ເຫັນພັດລົມນີ້ແລ້ວຄິດໃສ່ພັດລົມຫຼານນາງແລ້ວທຸກຄົນ ເປີດມື້ນັ້ນລະດີ້ນໄປເລີຍ. ນີ້ທຸກຄົນເບິ່ງ ນີ້ ແລ້ວກໍຮ້ານລົດຖີບໄຟຟ້າ ລົດອີ່ຫຍັງມີຫຼາຍເນາະທຸກຄົນ. ນີ້ທຸກຄົນ ຮ້ານລົດຖີບໄຟຟ້າອີ່ຫຍັງ ຢາກໄດ້ໄປຂຶ້ນເວລາຍ່າງໄປຍ່າງມາທຸກຄົນ. ເວລາຍ່າງລົງໄປຂາຍເຄື່ອງ ແລ້ວກໍຍ່າງຂຶ້ນມາເນາະ ເອົາລົດຖີບໄຟຟ້າໄປຂຶ້ນຄືຊິຄັກ. ນີ້ທຸກຄົນເບິ່ງ ອັນນີ້ຢູ່ໃນທ່າແຂກເນາະທຸກຄົນ ຢູ່ທ່າແຂກປະມານແຖວຫຼັກ 2 ແລ້ວແຖວນີ້. ນີ້ຮ້ານເຄື່ອງເຮັດເຮືອນທຸກຄົນ ຮ້ານເຄື່ອງອາໄຫຼ່ອາເລວອີ່ຫຍັງເນາະທຸກຄົນ. ຫຼັກ 2 ເນາະທຸກຄົນ ອັນນີ້ຢູ່ ລົງມາແຕ່ຕະຫຼາດຫຼັກ 3 ເນາະທຸກຄົນ ອອກເມືອ. ທຸກຄົນເບິ່ງເຮືອນໃຜນີ້ທຸກຄົນ ຄືວ່າຫຼັງໃຫຍ່ແທ້. ອັນນີ້ກໍຮ້ານລົດຈັກເນາະທຸກຄົນ ຮ້ານລົດຈັກຈີນ. ມີຫຼາຍຢ່າງແຮງເນາະທຸກຄົນເນາະ ຈົນເວົ້າບໍ່ຖືກ. ມີຫຼາຍຢ່າງແຮງນີ້ລະທຸກຄົນ. ສຳລັບ FC ຄົນໃດທີ່ບໍ່ເຄີຍມາທ່ຽວລາວນີ້ລະ ນາງມາທ່າແຂກນີ້ ໄດ້ໂອກາດມາທ່າແຂກກໍເລີຍຖ່າຍປັນທຸກຄົນເບິ່ງເນາະ. ນີ້ ປະມານນີ້ແຫຼະເນາະທຸກຄົນ. ໄກຈາກບ້ານຫຼານນາງປະມານຫຼາຍຫຼັກ ຫຼາຍຫຼັກແຮງທຸກຄົນ. ນີ້ທຸກຄົນ ຮ້ານຕຽງ ຮ້ານຫຍັງມີໝົດເລີຍທຸກຄົນ. ປະມານນີ້ຈ້າທຸກຄົນ ງາມແຮງເດີ. ມື້ນີ້ບໍ່ໄດ້ເປີດນຳເນາະ ມັນຄ່ຳລະ. ຄົນ ຕອນນີ້ໄຟຂຽວແລ້ວເນາະ ໄຟຂຽວແລ້ວກໍຊິແບບມາເລີຍນະ. ອັນເຂົາເຈົ້າບ້ານທາງພຸ້ນ ເຂົາເຈົ້າຄົນໄປເນາະ ບ້ານລານາງກໍຊິອ້ຽວມາທາງນີ້ ເມືອບ້ານລານາງ. ມານີ້ເລີຍທຸກຄົນ ລະຫວ່າງທາງເດີນ ດົນໆເພື່ອຊິໄດ້ມາເທື່ອໜຶ່ງແລ້ວທຸກຄົນເນາະ. ວ່າບ້ານລານາງໄກຈາກເມືອງອີ່ຫຼີ. ໝາກຕານທຸກຄົນ ເມື່ອກີ້ນີ້. ເບິ່ງເອົາເດີທຸກຄົນ ລານາງພາມາເລາະເບິ່ງບັນຍາກາດຢູ່ໃນເມືອງມື້ນີ້ນະ ເພາະວ່າລານາງຢູ່ບ້ານນອກໄກເນາະ ເພື່ອຊິມາຮອດນີ້ກໍປະມານ 1 ຊົ່ວໂມງປາຍ. ນີ້ກໍຄືຕອນອອກເມືອເນາະທຸກຄົນ ກຳລັງອອກເມືອນີ້ເບິ່ງ ທຸກຄົນໃຜທີ່ຍັງບໍ່ເຄີຍເຫັນກໍເບິ່ງເດີທຸກຄົນເດີ FC ຝັ່ງໄທທີ່ຍັງບໍ່ເຄີຍມາທ່ຽວລາວ ເບິ່ງເດີທຸກຄົນເດີ ນີ້ລານາງຣີວິວໃຫ້ເບິ່ງ ປະມານນີ້ເນາະທຸກຄົນ ທາງອອກທາງເຂົ້າ. ອັນນີ້ຢູ່ໃນເມືອງທ່າແຂກເນາະທຸກຄົນ. ກຳລັງອອກເມືອແລ້ວທຸກຄົນ ອັນນີ້ຍັງຢູ່ໃນເຂດທ່າແຂກ ຢູ່ໃນທ່າແຂກ. ນີ້ທຸກຄົນ ຮ້ານຄ້າແຖວຫຼັກ 2 ຖ້າເບິ່ງຢູ່ວົງວຽນນະທຸກຄົນ ຢູ່ວົງວຽນຄືງາມແຮງ. ນີ້ແຫຼະ ນີ້ຈ້າທຸກຄົນ ເພື່ອຫຼານນາງຊິໄດ້ເຂົ້າມາເດ້ບັດນີ້ ຈັກມື້ໃດຊິໄດ້ມາອີກເນາະທຸກຄົນ ກະເບິ່ງກັນໄປນີ້ແຫຼະຈ້າ. ມີຮ້ານຫຍັງຫຼາຍຢ່າງເນາະທຸກຄົນ ມີເບິດທຸກຢ່າງ. ມາກິນນຳເຂົ້າປຸ້ນຊົງເຄື່ອງ. ເບິ່ງກໍມີຮ້ານຫຍັງຫຼາຍຢ່າງຂະໜາດທຸກຄົນ. ອັນໂຕນີ້ແມ່ນແຖວຫຼັກ 2 ເນາະ ທ່າແຂກຫຼັກ 2 ເນາະທຸກຄົນ. ໂຕນີ້ແມ່ນເຂດຫຼັກ 2 ຈ້າທຸກຄົນ. ຮ້ານກໍ່ສ້າງ ຮ້ານຫຍັງກໍມີຫຼາຍແຮງ. ດົນໆເພື່ອຊິໄດ້ເຂົ້າມາແບບນີ້. ອັນນີ້ຮ້ານຈັດຟັນນະທຸກຄົນ ຈັດຟັນ ດັດຟັນ. ອັນນີ້ຮ້ານໂທລະສັບໄອໂຟນນະທຸກຄົນ. ທຸກຄົນເບິ່ງ ອັນນີ້ຄືເຂົາເຈົ້າກຳລັງສ້າງຫຍັງມາຫຼາຍຢ່າງແຮງທຸກຄົນ ແຖວນີ້ ແຖວກາຍຫຼັກ 3 ມາໜ້ອຍໜຶ່ງ. ເບິ່ງ ຈັກລົດອີ່ຫຍັງເນາະ ລົດອີ່ຫຍັງໃຫຍ່ໆເຕັມເລີຍທຸກຄົນ. ເບິ່ງ ເຂົາເຈົ້າກຳລັງສ້າງອີ່ຫຍັງຫຼາຍຢ່າງແຮງ. ເບິ່ງ ຢູ່ທ່າແຂກ ທ່າຂາດເນາະຈ້າທຸກຄົນ ຢູ່ເມືອງທ່າແຂກນະຕອນນີ້ທຸກຄົນ. ອັນນີ້ກຳລັງອອກເມືອຈ້າທຸກຄົນ ອອກເມືອແລ້ວກາຍມາຊື້ ທາງນັ້ນຮ້ານໝາກກ້ວຍ ຮ້ານຫຍັງເນາະທຸກຄົນ. ນີ້ທຸກຄົນເບິ່ງ ອັນນີ້ຮ້ານລົດໂຄໂບຕ້າບໍ່ຈັກທຸກຄົນ ວ່າຄູໂບຕ້າກໍບໍ່ຈັກນະ. ໂອ້ ມີແຕ່ຄັນງາມໆທຸກຄົນ. ເບິ່ງລົດ ລົດຈັກທຸກຄົນ. ໄປຊື້ໃນຮ້ານອີກ. ອັນນີ້ຄືແບບໝ່ອງຂາຍກວດນ້ຳທຸກຄົນ ກວດນ້ຳ ຊື້ ບໍ່ມີຫຍັງ ເອົານ້ຳແກ້ວກິນນຳເທື່ອ. ເບິ່ງທຸກຄົນ ຮະ ຄົນ ອັນນີ້ກໍຊິຮອດທາງແວ່ເຂົ້າໄປ ຊິເຂົ້າໄປທາງບ້ານລານາງ ຕ້ອງແວ່ເຂົ້າທາງນີ້ເດີທຸກຄົນ. ຊິໄປບ້ານລານາງຕ້ອງແວ່ເຂົ້າທາງນີ້ເດີຈ້າທຸກຄົນ ຖ້າເບິ່ງເດີທຸກຄົນ. ນີ້ທຸກຄົນ ຖ້າເບິ່ງເດີ. ນີ້ ຊິເຂົ້າໄປບ້ານລານາງ ຊິເຂົ້າໄປບ້ານລານາງຕ້ອງເຂົ້າໄປທາງນີ້ເດີຈ້າທຸກຄົນ. ນີ້ເຫັນບໍ່ ອັນນີ້ມີຮ້ານປີ້ງແບ້ໝ່ອງນີ້ ຮ້ານປີ້ງແບ້ໝ່ອງນີ້ກໍຕ້ອງແວ່ເຂົ້າໄປທາງນີ້ເດີຈ້າທຸກຄົນ ຕ້ອງແວ່ເຂົ້າໄປທາງນີ້ເດີຈ້າ. ນີ້ ແວ່ເຂົ້າມາທາງນີ້ເດີຈ້າ. ນີ້ເຂົາເຈົ້າຈັດງານຫຍັງກໍບໍ່ຮູ້ນະທຸກຄົນ. ນີ້ທຸກຄົນ ນີ້ທຸກຄົນເນາະ ຂັບ ຂັບ ຂັບເຂົ້າໄປ ເພາະວ່າຍັງບໍ່ທັນຮອດທາງແວ່ເຂົ້າບ້ານລານາງເນາະ. ອັນນີ້ຄືທາງຊິໄປບ້ານລານາງ ຕ້ອງແວ່ເຂົ້າທາງນີ້. ນີ້ຄືແບບ ໂຕນີ້ເຂົາເຈົ້າກຳລັງໄຖນານະ ໄຖຮູດໄວ້ນະ. ອັນນີ້ໄຖຮູດໄວ້ສ່ຳກ້າຍາວເນາະ. ອັນນີ້ທຸກຄົນເບິ່ງ ບາງຄົນເຂົາເຈົ້າກໍດຳແລ້ວເນາະທຸກຄົນ. ນີ້ ປະມານນີ້ເນາະ ບ້ານລານາງທຸກຄົນ. ນີ້ ຢູ່ໄຮ່ຢູ່ນາເຮົານີ້ແຫຼະ. ນີ້ຈ້າທຸກຄົນ ເຫັນບໍ່ ເຂົາເຈົ້າກຳລັງໄຖນາທຸກຄົນ ເຫັນບໍ່? ນີ້ ເຂົາເຈົ້າກຳລັງໄຖນາແລ້ວທຸກຄົນ. ອັນນັ້ນ ເຂົາເຈົ້າກຳລັງໄຖນາ ລາວຍິ້ມໃສ່ກ້ອງພ້ອມ. ອັນນີ້ກໍຄືໄຮ່ທີ່ດຳແລ້ວເນາະທຸກຄົນ. ອັນນີ້ດຳນາລຽບຮ້ອຍໂຕນີ້. ເຢ ໃກ້ຊິຮອດໃນບ້ານແລ້ວເດີທຸກຄົນເດີ. ອັນນີ້ກໍຄືແບບວ່າໄຖຮູດໄວ້ເນາະທຸກຄົນ ຍັງບໍ່ທັນໄດ້ດຳເນາະ. ນີ້ເຂົາເຈົ້າບໍ່ທັນໄດ້ດຳເນາະທຸກຄົນ. ອັນນີ້ຄືໄຖລຽບຮ້ອຍ ບໍ່ທັນດຳ. ອັນນີ້ກໍຕະກ້າຂຽວຮຸນໆເລີຍເນາະທຸກຄົນ ຕະກ້າຂຽວ. ນີ້ ຄົນ ຮອດແລ້ວຈ້າ ທາງເຂົ້າບ້ານຫຼ້ານາງທຸກຄົນ. ອັນນີ້ຄືແບບໃຜຢາກມາບ້ານຫຼ້ານາງ ໃຜຢາກມາເບິ່ງບັນຍາກາດ ຢາກມາຫຍັງກໍມາທຸກຄົນ ມານີ້. ອັນນີ້ຫຼ້ານາງກໍບອກທາງມາເດີທຸກຄົນ. ນີ້ມັນຈະເປັນປ້າຍເຂົ້າບ້ານທຳມະດາທຸກຄົນ ບ້ານຫຼ້ານາງເປັນບ້ານນອກບ້ານນາທຳມະດາ. ນີ້ທຸກຄົນ ເບິ່ງເດີທຸກຄົນເດີ ນີ້ ນີ້ເດີທຸກຄົນ. ທາງເຂົ້າບ້ານນາພູເປັນປະມານນີ້ທຸກຄົນ. ນີ້ທາງເຂົ້າບ້ານຫຼ້ານາງ ອັນນີ້ຄືບ້ານຫຼ້ານາງເດີຈ້າທຸກຄົນ. ນີ້ ນີ້ຈ້າທຸກຄົນ ເປັນປະມານນີ້ຈ້າ. ນີ້ ຮອດທາງເຂົ້າບ້ານຫຼ້ານາງແລ້ວເນາະຈ້າທຸກຄົນ. ກໍຂັບ ຂັບ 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 ຂັບໄປຈົນວ່າຮອດໃນບ້ານນີ້. ອັນນີ້ຍັງບໍ່ແມ່ນເຂດໃນບ້ານນະຈ້າທຸກຄົນ ອັນນີ້ເປັນເຂດນອກບ້ານ ແຕ່ວ່າຄົນເຂົາເຈົ້າມາສ້າງເຮືອນຫຼາຍຢູ່ເນາະແຖວນອກນີ້. ຕໍ່ໄປກໍຄືຊິເປັນແບບບ້ານເລີຍນະທຸກຄົນ. ອັນນີ້ກໍແບບສວນຢາງເຂົາເຈົ້າຫຼາຍເນາະ ຂອງເຂົາ ແຕ່ວ່າຂອງຫຼ້ານາງບໍ່ມີເດີຈ້າທຸກຄົນ. ຫຼ້ານາງຍັງບໍ່ທັນໄດ້ມີສວນ ມີຫຍັງກໍຍັງບໍ່ໄດ້ມີເລີຍ. ນີ້ ນີ້ຈ້າທຸກຄົນ ທາງເຂົ້າບ້ານຫຼ້ານາງກໍຊິ ເຂົ້າມາກໍຊິເຫັນປາແບບນີ້ກໍແລ້ວ ແຕ່ວ່າທຸກຄົນເຂົ້າມາຢ່າພ້າວ ຢ່າພ້າວກັບອອກໄປເດີ ຕ້ອງເຂົ້າໄປເບິ່ງບັນຍາກາດໃນບ້ານກ່ອນ. ອັນນີ້ມັນເປັນແບບບັນຍາກາດແບບຢູ່ນອກບ້ານນະທຸກຄົນ ຢູ່ໃນປ່າ ເປັນປະມານນີ້. ເຂົ້າມາກໍຊິເປັນພູເປັນປ່າແບບນີ້ເນາະ ນີ້ ແຕ່ຮັບຮອງເຂົ້າໄປເຫັນບັນຍາກາດທຳມະຊາດຫຼາຍແຮງ.